ລາວ ລາວ ຖ່າຍຮູບເອົານະ. ປ່ຽນໂສມອີກແລ້ວ ປ່ຽນໂສມອີກແລ້ວ. ໂອ້ຍເນາະ ບາຍ ບາຍ. ຮູ້ສຶກແນວໃດ ຖ່າຍແວ່ນ? ຮູ້ສຶກວ່າເທ່ບໍ່? ບໍ່ແດດບໍ່? ເອົາແລ້ວ ມີມຸກອີກ. ມັນຄືບໍ່ແດດບໍ່? ຄັກບໍ່ ຖ່າຍແວ່ນນະ? ເປັນໃດຄືໄດ້ຍິນໃນຄລິບວານນີ້? ຮະ? ຄືວ່າຊິໄປຫາອັນລຸງຄົນນ້ອຍບໍ່? ໃສ? ເບິ່ງໃນຄລິບວ່າ. ເອີ ມື້ວານນີ້ບໍ່? ແມ່ນໆ. ອັນລຸງ ຄົນນ້ອຍໂທມາ ຄືວ່າເຫັນໂທຄຸຍກັບຄົນນ້ອຍ. ມີໂອກາດກ່ອນລະວະ. ມີໂອກາດກ່ອນບໍ່? ແມ່ນ. ໂດຍ. ຄິດນຳ. ນຸ່ງແມ່ສຸກ ເປັນໄງ? ນຸ່ງສົ້ງໄປຫາ ບໍ່ໄດ້ເດ້ ບໍ່ໃສ່ສົ້ງນະ. ນຸ່ງສົ້ງກ່ອນໄປ. ເອີ ວ່າຈັ່ງໃດ ບ່າວບອດ? ຮະ? ມີຫຍັງ? ຍົກຄືເຫັນເຈົ້າລົງຄລິບວ່າລຸງເພິ່ນໂທມາຫາບໍ່? ແມ່ນໆໆ. ຂ້ອຍລະຕົກໃຈ. ຕົກໃຈແນວໃດນະ? ຕົກໃຈ ຢ້ານວ່າເຮົາເຮັດຜິດອີ່ຫຍັງກັບເພິ່ນນະ ຢ້ານມັນເປັນບັນຫາ. ຂ້ອຍລະນຳເບິ່ງ ໂອ້ຍ ເລື່ອງດີອັນນີ້ວ່າ. ຍັງດີໃຈນຳອີກຕິ? ດີໃຈນຳອີກວ່າ. ຢ່າບອກເດ້ວ່າມົວແຕ່ເດີນຫາ ບໍ່ ອັນນັ້ນ ກົດຂ້າມໂຄສະນາຂ້ອຍບໍ່ແຮງເດ້ເນາະ. ຂຶ້ນຢູ່ບໍ່ໂຄສະນານະ? ໂອ້ ກໍຂຶ້ນແລ້ວເນາະ. ແຕ່ວ່າກົດຂ້າມບໍ່? ບໍ່ ບໍ່ ຟ້າວນຳຄລິບ. ໂອ້ຍ ຕາຍ ເສຍເບິດເປັນ. ພີ່ນ້ອງເອີຍ ແມ່ນແລ້ວ ແມ່ນແລ້ວ. ໂອ້ ທາງນີ້ຄືຊິມ່ວນແທ້. ມາ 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 ມາ. ສະບາຍດີ ສະບາຍດີ. ແມ່ນຫຍັງນະ? ເຫຼັກຕະປູເອົາໄປຕອກຫຍັງ? ຕອກບ່ອນເກົ່າ ຫອຍຄືເກົ່າ. ໂອ້ ຄືບໍ່ຕັດເອົາໄມ້ອັນເປັນງ່າມຫັ້ນ ແລ້ວກໍເອົາເຊືອກມັດເອົາບາດນີ້. ໄມ້ເປັນງ່າມຄືສ່ຳນິ້ວມືນີ້ ມັນເປັນງ່າມນະ ແລ້ວກໍເຊືອກມັດເກາະໄວ້ເທິງຫັ້ນ. ຫຼືວ່າຊິຫາເຫຼັກຕະປູບໍ່? ໂອ້ຍ ຄົນຕີງັດເອົາຈັ່ງໃດ. ສຸດແລ້ວບໍ່ ອັນໄປຖາງກີ້ນີ້? ສຸດແລ້ວ. ໂອ້ ລວດເລັວທັນໃຈເນາະ. ຮະ? ເຫຼັກຕະປູນະ. ແລ້ວກໍຕີກະນີ້ແຫຼະ. ແລ້ວຊິໄປຫ້ອຍຕິບເຂົ້າແທ້ນະ ພຸ້ນບໍ່? ເອີ ຄິດວ່າລາວຊິຫ້ອຍຕິບເຂົ້າຢູ່ກະຕ໊ອບລາວຊິ ເອີ ຫ້ອຍເຮົາເອງນີ້ບໍ່? ຝົນຕົກແລ້ວພີ່ນ້ອງເອີຍ ທັກທາຍສະບາຍດີເດີພີ່ນ້ອງເດີເນາະ. ກະຕ໊ອບລາວ. ລາວຍັງໄປຫາອັນຕີຢູ່. ມື້ນີ້ນະ ພໍດີວ່າພາກັນອັນ ໃຫ້ມາຄົບໜ້າຄົບຕາກັນກໍວ່າແມ່ນພີ່ນ້ອງເອີຍເນາະ. ເພິ່ນຊິໄດ້ອັນຊື້ທີ່ຊື້ທາງພຸ້ນແຫຼະ ຖ້າທາງນາຍບ້ານເພິ່ນແລ້ວວຽກທາງນາຍບ້ານກ່ອນ. ວ່າຢູ່ໃນບ້ານເພິ່ນມີອັນຄົນເສຍຊີວິດພີ່ນ້ອງເອີຍເນາະ. ຝົນຕົກເລີຍ. ໄດ້ແລ້ວບໍ່ ບ່າວຄຳຫຼ້າ? ຍັງຢູ່. ເອົາຜ້າກໍໄດ້ ເອົາຜ້າກໍໄດ້. ໂອ້ຍ. ຊິໄດ້ຢູ່ບໍ່? ແຮງຄັກບາດ ອອກແລ້ວ. ໂອ້ ໄມ້ໃສ່ເດ້ ໃສ່ແລ້ວໄມ້ເສັ້ນ. ພຸ້ນ ພຸ້ນ ຍ່າງພຸ້ນກ່ອນກໍໄດ້. ຈັກລາວຫາຫຍັງງຸມໆຢູ່ເດນີ້. ເອີ ຈັກ ລາວມີແຜນໃນໃຈຂອງລາວຢູ່ເດນີ້. ອໍ ເຮັດວິທີໃດເດນີ້? ຄິດວ່າລາວຊິເຮັດເກາະອັນຕິບເຂົ້າລາວຢູ່ຫັ້ນຊີ້ເນາະ. ບໍ່ແມ່ນເນາະ. ຮອດແລ້ວ. ຫ້ອຍເຂົ້າຫ້ອຍຖົງນີ້ແຫຼະນີ້. ຄົນລະຫາຈັກຂ້ອຍ ແມ່ນຫຍັງອັນນີ້ນະ? ຮະ? ອັນນີ້ ແນວກິນຂ້ອຍແລ້ວວ່າຄຳເອີຍນະ. ເອີ ເປັນພວງຢູ່ເນາະ. ເຂົ້າຫັ້ນໄປເນາະ ຈັ່ງວ່າເດີ. ເຈົ້າເຮັດແນວໃດ? ຊິຫ້ອຍໄວ້ໃສ? ຂ້ອຍວ່າຊິແຫຼມໄມ້ແລ້ວຕອກໃສ່ກົກໄມ້ໂລດໄດ໋. ຕອກບໍ່ໄດ້. ເອີ ວ່າຈິດລອງເບິ່ງດູ ເຈົ້ານະ. ວ່າຊິມີ ມີແຕ່ປູເດ້ ບໍ່ມີບໍ່? ບໍ່ມີ ປູບໍ່ມີເນາະ. ຄັນມີໄມ້ງາມໄດ້ຢູ່ເນາະ. ນີ້ບັກຜັກນີ້ ຜັກ ຜັກລົງ ຜັກລົງກໍໄດ້ ຕ້ອງເປັນໄມ້ງາມ ໄມ້ຈັງໄພເຮົານະເນາະ. ຝົນຕົກແລ້ວ. ຕົກລົງມາແລ້ວນະ ຂ້ອຍ. ຄືນນີ້ຕົກແຮງຢູ່ໄດ໋ ຢູ່ບ້ານເຮົາເນາະ. ແຮງບໍ່ໃສ? ແຮງຢູ່. ບໍ່ຈັກ ເທື່ອມາແລ້ວແມ່ນຂຽດຕະໂມກກິນເບິດ. ນອນຕື່ນຂຶ້ນແລ້ວໄດ້ຍິນສຽງຝົນຕົກ ໂອ້. ນີ້ເອົາໄມ້ຕົວນີ້ກໍໄດ້ ມັນຊິໄດ້ເບິດ. ດຽວໂລດນະ ນີ້ໄດ້ຕອກໄດ້ ຕອກໄປໂລດ ພໍໄດ້ອັນ ມັນບໍ່ຕ່ຳບໍ່ໄດ້ມັນເນາະ. ມັນບໍ່ໄດ້ ຕ່ຳສູງຫຼາຍບໍ່ເຖິງນະ. ແຮງ ມາແລ້ວ ບໍ່ບອດ. ໂອ້ຍ ບັດນີ້ໄດ້ກ້ອນໃຫຍ່ເດີ ບາດນີ້ບໍ່ຕິດເອີຍ ມີກ້ອນໃຫຍ່ບໍ່? ຄົນຕີນກໍບໍ່ມີ. ເອີ ຄົນຕີນບໍ່ບອດຈະມີຈ້ະ ນີ້ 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 ໃສ? ນີ້ນະ ລະເອົາລົດຮອກເລີຍ. ເອີ ເອີ ມາໂລດນະ. ມາ ມາ. ມັນບໍ່ມີເງິນຄ່າ ມັນນີ້. ໄດ້ ມັນຕ້ອງຄົ້ນໃຫຍ່ໆ ເອີ ເດ ນຳບອກຄຳນີ້ ໃຫ້ຄົນ. ອ່ະ. ລອງເບິ່ງ. ເດ້ ເຂົ້າຢູ່ເດ້ເຮີ້ຍ. ມັນກໍທອດເປືອກ ມັນກໍບໍ່ຄືເກົ່າແລ້ວ. ຈຳໄວ້. ເຂົາຊິກ້າຫ້ອຍໄວ້ບໍ່ລະຕິ? ເອີ. ເຮັດຜາກໄວ້. ເຮັດຄືລາວເຮັດນີ້ ນີ້ ນີ້ ເຮັດຄືລາວເຮັດນີ້ກໍໄດ້ຄືກັນນີ້ນະ. ເອີ ເອົາຜ້າສີດໃສ່. ຈາກໃຫ້ມັນມີຊີ້ນ. ແມ່ນ ຄັນເອົາໄມ້ຈັງໄພເຮົາມາຕັດເອົາປາຍມັນແບບມີຫຼີກມີຫຍັງໄດ້ຢູ່. ຄັນເຮັດໄມ້ຈັງໄພ ເອີ ໄດ້. ເອີ. ບໍ່ຫຼາຍ ເປັນກຳເປັນເວນມັນອະໄລທີ່ວ່າ. ຕະປູກໍບໍ່ມີເນາະ. ເອີ ໃສ່ດິນເລີຍ ຊັ້ນລະວ່າ ບາດນີ້ ເອີ ໄດ້ຢູ່ບາດນີ້ ເອີ ສຽບຊັ້ນແຫຼະ. ໄດ້ໆໆ ບໍ່ຫຼຸດລະວ່າ ໄດ້ແລ້ວເນາະ. ເອີ ສຽບໄປທາງນີ້ ເອີ ເອີ້ມ ຊັ້ນແຫຼະ. ເອີ ໄດ້ໆໆ ຫ້ອຍໆໆໆ ຫ້ອຍ. ລອງເບິ່ງ ເອີ ລອງເບິ່ງ ມັນຕົກຕຸ້ຍ ແຕກຕຸ້ຍເດ້ ລອງດູ ຫ້ອງເຂົ້າເຈົ້າ. ຢ້ານແຕ່ມົດຫັ້ນແຫຼະ. ມົດກໍມົດແດງ ບໍ່ເປັນຫຍັງ. ຢ້ານວ່າມົດຄັນມົດຫຍັງບໍ່ໄດ້ມີບໍ່ນະ. ໄດ້ຢູ່ດອກ. ເອີ ພໍດີມາຊັກກະດອງ. ບໍ່ເຖິງ. ໝັ້ນໃຈບໍ່ເຮີ້ຍ ບໍ່ເຖິງ. ບໍ່ເຖິງ. ເອີ. ເພິ່ນຢາກໃຫ້ມັນເຖິງ. ຄັນມັນເຖິງກໍຊິຍ່າງຍັງມາຫາບໍ່ເຫັນ. ເອີ ກໍດີ ໃກ້ໄດ້ມັນນີ້ເນາະ. ເອົາໆ ພີ່ນ້ອງເດີ ຄືຊິປະມານນີ້ແຫຼະ ພີ່ນ້ອງເອີຍ. ເອົາ ຊັ້ນຈັ່ງໃດກໍສຳລັບຄລິບນີ້ກໍເອົາປະມານນີ້ແຫຼະ ພີ່ນ້ອງເອີຍ. ແມ່ນ. ເລາະມາແຕ່ຫົນທາງພຸ້ນແຫຼະ ເບົາຫຼ້າກໍໄດ້. ຫຼໍ່ແທ້ວ່າ. ອໍ ຕ້ອງເຮັດ ລຶກແທ້ ສະມາດແທ້. ບໍ່ລະ ເບົາຫຼ້າ ເພິ່ນວ່າ ເນາະ. ເອີ ເປັນບ້ານເຈົ້າບໍ່? ໂອ້ຍ ເຕະຕໍ່ນະ. ສະບາຍດີເດີ. ປ້າ ແຕ່ມັນຄົນລະຄົນເລີຍເດ້ກັບມື້ວານນີ້ນະ. ຫັ້ນນະ ບໍ່ຈິດ ພໍແລ້ວ ລາວຈົນອຶ້ງນີ້ແມ່ນບໍ່? ເອີ. ສະບາຍດີ. ລາວອຶ້ງນີ້ໄດ໋ນີ້. ສະບາຍດີ. ພາກັນເຮັດຫຍັງອັນນີ້? ນີ້ເດ້ ນີ້ບ່ອນໄວ້ສະບຽງ. ໄດ້ມາ ບ່ອນເອົາສະບຽງໄວ້ນີ້. ເປັນຕົວນີ້ບໍ່? ເອີ ເບິ່ງຄັກເດີ ວ່າຈິເດີ ຄ່ຳເດີ. ຢ້ານແຕ່ອາຈໍແດ່ເນາະ ຄາບແລ່ນ ເຮັດຕົກຕຸ້ຍລົງມານີ້ ໂອ້ຍ. ເບິດຊິດແລ້ວແຫຼະ. ໄປ ພີ່ນ້ອງເອີຍເນາະ. ຫຼາຍຄົນເຕີບ ບ່າວຈ້ອຍກໍມາ. ຊັ້ນແມ່ນລາວມຸງຕູບແລ້ວ ມື້ເຊົ້ານີ້. ມຸງຕູບຢູ່ໃສ? ຫ້ວຍ ແຕນໄລ່ລາວໄດ໋ນັ້ນ. ຄົນບັກໃຫຍ່ບັກເຕ ຂ້ອຍວ່າ ຢ້ານແຕນໂຕນ້ອຍນະ. ໃຜ? ບ່າວຄຳຫຼ້ານະ ນຸ່ງເສື້ອແດງຢູ່. ສະບາຍດີບ່າວຄຳຫຼ້າ. ມານັ່ງພີ້ນະ. ເອີ ຢູ່ຮົ່ມພຸ້ນນີ້. ຢູ່ຮົ່ມນີ້ ນີ້ຄືໂຕະເຈົ້ານີ້. ເອົາ ໄມ ຕິດໄມ ໃສ່ສາຍໂທເບິ່ງ ຂ້ອຍຊິບອກວິທີການເຮັດ. ນີ້ ໂອເຄ. ໂທ້ ປ່ຽນຄົນລະຄົນເລີຍ ຕັດຜົມເນາະ. ຄົນລະຢ່າງກັນເລີຍຕິ. ມີ FC ເມັ້ນວ່າຄືກັນກັບຂ້ອຍ. ເອົາແລ້ວ ຈັ່ງວ່າແທ້. ຂ້ອຍເຂົ້າໄປນັ່ງໃຫ້ FC ເບິ່ງກໍໄດ້. ມັນກໍຄືກັນໂລດແລ້ວເດ້. ຄຳຜູ້ດຽວກັນເລີຍ. ເອີ ແມ່ນບໍ່? ພີ່ນ້ອງເອີຍ ສະບາຍດີເດີ FC ເບິດທຸກຄົນ. ແມ່ນ. ເຂົ້າມານັ່ງໃຫ້ FC ເບິ່ງ ຄືການປ່ຽນກັນໃສ່ແວ່ນລອງເບິ່ງເນາະ. ໃສ່ແວ່ນໃຫ້ FC ເບິ່ງ. ເອົາແລ້ວບາດນີ້. ຄືບໍ່? ບໍ່ຄືປານໃດໃສ່ແວ່ນເນາະ. ລາວ ຖ່າຍຮູບເອົາແດ່. ປ່ຽນໂສມອີກແລ້ວ. ປ່ຽນໂສມອີກແລ້ວ. ໂອ້ຍເນາະ. ຕາຍບາດເລີຍ. ຮູ້ສຶກແນວໃດຖ່າຍແວ່ນ? ຮູ້ສຶກວ່າເທ່ບໍ່? ເອົາແລ້ວ ມີມຸກອີກ. ມັນຄືບໍ່ແດດວະ? ເອີ ຄັກບໍ່ໃສ່ແວ່ນນະ? ເປັນໃດຄືໄດ້ຍິນໃນຄລິບວານນີ້? ຮະ? ຄືວ່າຊິໄປຫາອັນລຸງຄົນນ້ອຍບໍ່? ໃສ? ເບິ່ງໃນຄລິບວ່າ. ເອີ ມື້ວານນີ້ບໍ່? ແມ່ນໆ. ອັນລຸງ ຄົນນ້ອຍໂທມາ ຄືວ່າເຫັນໂທຄຸຍກັບຄົນນ້ອຍ. ມີໂອກາດກ່ອນລະວະ. ມີໂອກາດກ່ອນບໍ່? ແມ່ນ. ໂດຍ. ໂອ້ ມີເງິນມີຄຳກ່ອນ. ສື່ສານກັນຢູ່ນີ້ເນາະ ແມ່ນບໍ່? ລຸງລາວອັນຕິດຕໍ່ມາທາງບໍ່ຈິດເດ້. ໂອ້ ຕິດຕໍ່ມາແລ້ວແບບ ແຕ່ວ່າລາວນີ້ບໍ່ຢາກຫຍັງເລີຍວ່າຊັ້ນ. ບໍ່ຮູ້ຂ່າວເລີຍ. ບໍ່ຮູ້ຂ່າວຫຍັງ. ໂທລະສັບເຫ່ຍແຫຼະ. ໂທລະສັບເຫ່ຍ. ໂທລະສັບເຫ່ຍ. ໂທລະສັບມາ ບໍ່ໄດ້ຮູ້ຂ່າວເລີຍ. ເອົາແລ້ວ. ຢູ່ໄທ. ເພິ່ນຝາກເງິນມາໃຫ້ບ່າວວັດເດ້. ໂອ້ ຝາກເງິນມາໃຫ້ ຝາກເງິນມາໃຫ້ຫຼານ. ແມ່ນ. ເທົ່າໃດກໍອັນບ່າວຄຳຫຼ້າ? ພັນໜຶ່ງ. ພັນໜຶ່ງ. 1000 ບາດນີ້ບໍ່? ແມ່ນ. ໂອ້ ຫັກຄ່າທຳນຽມແລ້ວມັນກໍບໍ່ຮອດພັນແລ້ວຊະ. ໂອ້ຍ ມັນກໍຊິແນວນັ້ນແຫຼະເນາະ. 660,000. ໂອ້ ຫັກໄປແລ້ວ 20,000 ເນາະ. ແມ່ນ ເພິ່ນກໍຝາກຄວາມເປັນຫ່ວງເປັນໃຍມາຢູ່ ເພິ່ນກໍໄດ້ຄິດຮອດຄິດເຖິງຄືເກົ່າຫັ້ນແຫຼະ. ມີໂອກາດຊິມາຢາມບໍ່ເພິ່ນວ່າ. ແມ່ນ. ສະບາຍດີເດີບ່າວຈິດເດີ. ໂອ້ ເວົ້າພື້ນເງິນພັນໜຶ່ງເນາະ. ວ່າລຸງອັນລາວຕິດຕໍ່ມາແລ້ວວ່າບ່າວຈິດ. ບ່າວຈິດນີ້ແຫຼະຮູ້ລາຍລະອຽດ. ເອີຍ ມາຢູ່ນຳກັນນີ້ ນັ່ງຂ້າງນະ ຫຍັບມາ ໃຫ້ບ່າວຈິດເຂົານັ່ງກາງ. ເວົ້າເລື່ອງຫຍັງ? ວ່າຊິຖາມນີ້ນະ. ເອີ ນັ່ງຫ້ອມຂ້າງຫ້ອມແອວເລີຍ. ເອີ ເຢັນໆ. ພີ່ນ້ອງເດີ ສະບາຍດີ ສະບາຍດີ. ບ່າວຈິດນະ. ນຸ່ງແມ່ສຸງ ເປັນໄງ? ນຸ່ງສົ້ງໄໝ? ບໍ່ໄດ້ເດ້ ບໍ່ໃສ່ສົ້ງນະ. ນຸ່ງສົ້ງກ່ອນໄປ. ເອີ ວ່າຈັ່ງໃດບ່າວບອດ? ຮະ? ມີຫຍັງ? ຍົກຄືເຫັນເຈົ້າລົງຄລິບວ່າລຸງເພິ່ນໂທມາຫາບໍ່? ແມ່ນໆໆ. ຂ້ອຍລະຕົກໃຈ. ຕົກໃຈແນວໃດນະ? ຕົກໃຈ ຢ້ານວ່າເຮົາເຮັດຜິດອີ່ຫຍັງກັບເພິ່ນນະ ຢ້ານມັນເປັນບັນຫາ. ຂ້ອຍລະນຳເບິ່ງ ໂອ້ຍ ເລື່ອງດີອັນນີ້ວ່າ. ຍັງດີໃຈນຳອີກຕິ. ດີໃຈນຳອີກວ່າ. ຢ່າບອກໄດ້ວ່າມົວແຕ່ເດີນຫາ ບໍ່ ອັນນັ້ນ ກົດຂ້າມໂຄສະນາຂ້ອຍບໍ່ແຮງເດ້ເນາະ. ຂຶ້ນຢູ່ບໍ່ໂຄສະນານະ? ໂອ້ ກໍຂຶ້ນແລ້ວເນາະ. ແຕ່ວ່າກົດຂ້າມບໍ່? ບໍ່ ບໍ່ ຟ້າວນຳຄລິບ. ໂອ້ຍ ຕາຍ ເສຍເບິດເປັນ. ພີ່ນ້ອງເອີຍ ແມ່ນແລ້ວ ແມ່ນແລ້ວ. ໂອ້ ທາງນີ້ຄືຊິມ່ວນແທ້. ມາ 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 ສະບາຍດີ ສະບາຍດີ. ສະບາຍດີເບິດມື້. ຂ້ອຍຊ່ຳເວົ້າຄຳຫຼ້າແລ້ວດຽວນີ້. ສະບາຍດີເບິດມື້ບໍ່? ເອົາ ໃຄກວ່າອຸ້ມມັນກ້າຢູ່ເນາະ. ໂດຍ. ເອີ ມື້ນະ ດຽວມານີ້ນະ ທີມງານຂ້ອຍຊິມາແຮກສ່ຽວກັນ ໃຫ້ກັນກັບລາວເດ້. ເຂົາບອກວ່າຊື້ໄກ່ຂ້ອຍ. ເວົ້າວ່າຄືກັນເດ້. ຄືກັນກັບໃຜ? ຄືກັນກັບຂ້ອຍ. ແມ່ນບໍ່? ແມ່ນ. ບ່າວຄຳຫຼ້າກັບບ່າວບອດຄືກັນ. ຄືກໍຄືຊະ ເອົາຊະ ພີ່ນ້ອງເອີຍເນາະ. ຂ້ອຍຊິ ໃຫ້ສ່ຽວກັນບໍ່? ໃຫ້ທີມງານຊື້ໄກ່ໃຫ້ຂ້ອຍໄດ້ມື້ນີ້ນະ. ແມ່ນຢູ່ບໍ່ ບໍ່ແພດ? ຂ້ອຍບໍ່ມີເງິນຜາຍຜູກແຂນເດີ. ຖາມບ່າວຄຳຫຼ້າກໍມື້ເຊົ້ານີ້ເນາະ ໄກ່ເຮົາໄດ້ແລ້ວເນາະ. ໄດ້ແລ້ວ ໄດ້ແລ້ວ. ຕົ້ມມາເລີຍແລ້ວຊະເນາະ ບ່າວຄຳຫຼ້າ. ໄດ້ແລ້ວໄກ່ຊະ. ເອີ ມັນຍ່າງກາຍໂພນມັນກໍລົ້ມ. ເອີ ຍ່າງກາຍ ຍ່າງກາຍໂພນຊື່ກໍລົ້ມ. ຍ່າງກາຍໂພນຊື່ກໍລົ້ມ. ປັດເຕີ ຮູ້ສຶກເຂີນດຽວນີ້. ເຂົ້າກ້ອງມາ ກ້ອງໃສ່ຮ້າຍ ວ່າຄຳຫຼ້າເກັ່ງແລ້ວບໍ່ເຂີນເນາະ. ເຂີນບໍ່ ບ່າວຈິດ? ຂ້ອຍນະ ຂ້ອຍກໍຍາມເຂີນແລ້ວຂ້ອຍນະ ພີ່ນ້ອງເອີຍ. ເຈົ້າເຂີນຢູ່ບໍ່? ບໍ່ເຂີນປານໃດ ບໍ່ເຂີນປານໃດ. ໂອ້ ສະແດງວ່າລາວເລີ່ມ ພໍດີກາຍຫົວເຂົ່າຕິ. ໂດຍ ນຸ່ງຊົງ ຂ້ອຍກໍເຂີນແລ້ວຈົນສຸດລືມຂ້ອງ. ນັ້ນແຫຼະ ມື້ວານນີ້ກະທາງລຸງເພິ່ນ ອັນນ່າ ອ້າຍຂອງເມຍເນາະ ເບົາຈອນນີ້ເນາະ ແມ່ນບໍ່? ໂດຍ. ອໍ ຊື່ໂຫດແທ້ ເບົາຈອນນີ້. ຊ້າງຢູ່ໃນ ເບົາຈອນນີ້ເພິ່ນຝາກເງິນມາໃຫ້ເນາະ ເພິ່ນຝາກເງິນມາໃຫ້ ແລ້ວກໍເພິ່ນກໍຝາກຄວາມເປັນຫ່ວງເປັນໃຍມານຳຄືກັນ. ອ້າຍເມຍລາວ ອ້າຍເມຍ ອ້າຍເມຍ ເພິ່ນກໍວ່າ ໂອ້ຍ ຄືບໍ່ຕອບນ້ອງແດ່ ບັດລາວຕິດຕໍ່ມາທາງເຟສ ເຮົາມັນຕອບຍາກເດ້ ມັນບໍ່ຄືໃນເຟສບຸກເດ້ ເຮົາກໍເລີຍສົ່ງໃຫ້ເພິ່ນ ເພິ່ນຢາກນະຕິດຕໍ່ ສົ່ງອັນນະເຟສບຸກໄປໃຫ້ເພິ່ນທັກມາທາງເຟສບຸກວ່າຊັ້ນນະ. ໂດຍ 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 ໂອ້ ລົມກັນໄປກ່ອນ ເອົາ ຈົບຄລິບກ່ອນ ພີ່ນ້ອງເອີຍເນາະ. ເດີຊິຈົບຄລິບແລ້ວ ຈົບຄລິບແລ້ວທາງນັ້ນເນາະ. ແມ່ນຫຍັງດອກ ຂ້ອຍນອນເລື່ອນເບິ່ງຄລິບເດິກແລ້ວ ຕົກໃຈວ່າຊັ້ນ. ຕົກໃຈ. ເປັນຫຍັງຫັ້ນນະ? ລຸງເພິ່ນຕິດຕໍ່ມາຫາບ່າວຈິດດ່ວນ. ເຮັດແລ້ວວ່າ ເລື່ອງຫຍັງເນາະ ນຳເຂົ້າເບິ່ງວ່າເປັນຂ່າວດີ. ໂອ້ ຕົກໃຈເບິດຕິ. ສົ່ງເງິນມາ 1000 ບາດວ່າຊັ້ນ. ແມ່ນ. ດີໃຈນຳ ເພິ່ນກໍຍັງບໍ່ໄດ້ຖິ້ມໄດ້ປະລຸງກັນເນາະ. ແມ່ນ. ດີໆໆໆ. ໂທລະສັບຂ້ອຍມັນ ອັນນ່າ ຖ່າຍຄລິບຢູ່ພີ່ນ້ອງເອີຍເນາະ ເພິ່ນວ່າຊິໃຫ້ຟັງສຽງດອກວ່າ ແຕ່ວ່າມີເພິ່ນຝາກຄວາມເປັນຫ່ວງເປັນໃຍມາວ່າ ແນວໃດກໍຕາມແຕ່ດີໃຈນຳ. ແມ່ນ. ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍວ່າຊັ້ນ. ກໍຄັນວ່າມີໂອກາດມີເວລາກໍພາຫຼານມາຫຼິ້ນນຳແດ່ ເພິ່ນກໍເວົ້າຢູ່. ໂອ້ ໄປແບບໃດບາດ? ລຸງເພິ່ນຢູ່ໃສ? ຢູ່ໃສກໍລຸງນະ? ວ່າຕອນລຸງນີ້ຢູ່ ໜ້າຊິຢູ່ໄທ ແຕ່ວ່າບ້ານຫຍັງກໍ? ໄກເຕີບບໍ່? ເມືອງໄຊພູທອງ. ໄຊພູທອງ. ເມືອງໄຊພູທອງ. ແຂວງສາລະວັນບໍ່? ທາງທັດປູນ ແຂວງຄຳມ່ວນ. ແຂວງຄຳມ່ວນ. ໄຊພູທອງມັນບໍ່ແມ່ນມີແຕ່ແຂວງສະຫວັນ ເນາະ ມັນຫຼາຍ ຂຶ້ນເທິງໆພຸ້ນແຫຼະເນາະ ເໜືອພຸ້ນແຫຼະເນາະ. ຄຳມ່ວນພີ້ບະ? ໂດຍ. ໂອ້. ຄືວ່າເປັນ ຂຶ້ນທາງນີ້ກໍໄດ້ນີ້ ບໍ່ດົນ ບໍ່ດົນ. ບໍ່ດົນເນາະ. ເຈົ້າກໍເຄີຍໄປຫາເພິ່ນຢູ່ບໍ່? ເຄີຍ. ແລ້ວເພິ່ນບອກມາວ່າ ເປັນຈັ່ງໃດເພິ່ນຄືບໍ່ຕິດຕໍ່ມາເລີຍວ່າຊັ້ນ ກໍເລີຍບອກເພິ່ນວ່າສາເຫດຍ້ອນຫຍັງວ່າຊັ້ນ ຍ້ອນຫຍັງຊະຈຶ່ງບໍ່ໄດ້ຕິດຕໍ່ຫາລາວ? ໂທລະສັບບໍ່ມີ. ໂທລະສັບບໍ່ມີ. ໂທລະສັບບໍ່ມີ ໂທລະສັບຕາຍ. ຕອນນັ້ນຟັງເລື່ອງລາວແລ້ວໜ້າແຕ່ໂພດເນາະ ໜ້າສະຫຼົດໃຈ. ແມ່ນ. ໄປອອກລູກຄ່ຳໄຖນອນຫັ້ນວ່າ ລຸງຫຍັງວະນະ? ລຸງເສີດ. ລຸງເສີດ ລາວ ລຸງເສີດ ໂອ້ຍວ່າ ດີແລ້ວທີ່ທີມງານມາພົບພໍ້ເນາະ. ແມ່ນໆ. ຖ່າຍລົງໃຫ້ເພິ່ນໄດ້ ເພິ່ນໄດ້ ເອີ ວ່າໄປມື້ນັ້ນບໍ່ພໍ້ ຈັ່ງວ່າສົງໄສໄປຮັບຈ້າງມື້ນັ້ນ ໄປມື້ຫາເພິ່ນມື້ແລກນັ້ນ. ໄປມຸງຄໍໄກ່. ມຸງຄໍໄກ່ບໍ່? ໄປມຸງຄໍໄກ່. ມາແລ້ວເພິ່ນເວົ້າແນວໃດກໍ ທາງອັນນ່າ ຄົນແຖວນັ້ນ? ມາທຳອິດເຂົາມາບອກວ່າ ຢ່າພາໄປໃສເດີ ຂ້ອຍມາສຳພາດ. ເຈົ້າເລີຍຢູ່ບັດນີ້. ໃຜມາອີກ? ຕົກໃຈບໍ່ບັດນີ້? ຮູ້ສຶກແນວໃດ ອ້າວ ຕອນນັ້ນ ຊິໜີຫຼືບໍ່ ຊິໜີຫຼືວ່າຊິຢູ່? ສຳພາດຫຍັງເດ້? ເຮັດຫຍັງເດ້ຜິດບັດນີ້ຕິ? ຄວາມຮູ້ສຶກຕອນນັ້ນແນວໃດ? ເຂົາບອກວ່າເຂົາບໍ່ຕຽງມາໄດ້. ໃຜແນ່ບໍ່ສຳພາດແນວນັ້ນ. ເຂົາບອກຊື່ມາສຳພາດ ຢ້ານບໍ່ຢູ່ດອກ. ຕ້ອງເອົາຊື່ບໍ່ຕຽງມາ. ແມ່ນວ່າເອົາຊື່ບໍ່ຈິດແລ້ວ ເຮີ້ຍ ຕຳຫຼວດມາແລ້ວວ່າແລ້ວ. ບໍ່ແຮງເດ້ເນາະ. ບໍ່ ອັນທາງໄອ້ຕຽງນີ້ໄປກໍຮູ້ພີ່ນ້ອງເອີຍເນາະ ເລື່ອງລາວກ່ຽວກັບການຊ່ວຍເຫຼືອ. ແມ່ນໆ. ເປັນຄົນນັ້ນ ແມ່ນໆ ໄອ້ຕຽງຫັ້ນນະ ກໍຊິເປັນແນວນັ້ນອີກ. ກໍຖືວ່າພໍໄດ້ຊື່ສຽງລາວມາດຶງເພິ່ນໄວ້. ພໍໄດ້ຢັ້ງລາວໄວ້ຕິ. ເພິ່ນຕິ. ອໍ ເພິ່ນບໍ່ຢູ່. ເອົາ ຂ້ອຍກໍຊິຈົບຄລິບກ່ອນຊະ. ຈົບໄດ້ໃດຂ້ອຍນະ. ແມ່ນ ຮອດເວລາແລ້ວເດ້. ສະບາຍດີ. ແຮງເນາະ. ໄປໆໆ. ຝົນບໍ່ຕົກຕິມື້ຄືນນີ້ເດ້. ໂອເຄ ພີ່ນ້ອງເອີຍເນາະ ໄວ້ກະພົບພໍ້ກັນຄລິບໜ້າ ພີ່ນ້ອງເອີຍ. ສະບາຍດີເດີ.